ພິທີເປີດການສົ່ງອອກໝາກມ່ວງສົດຄັ້ງປະຖົມມະເລີກຈາກ ສປປ ລາວ ໄປຍັງ ສປ ຈີນ. ພິທີສົ່ງອອກໝາກມ່ວງສົດຄັ້ງປະຖົມມະເລີກຈາກ ສປປ ລາວ ໄປຍັງ ສປ ຈີນ ຈັດຂຶ້ນໃນວັນທີ 30 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳປ່າໄມ້, ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ພ້ອມດ້ວຍຮອງເຈົ້າແຂວງຄຳມ່ວນ, ປະທານ, ຮອງປະທານບໍລິສັດ ແລະ ພາກສ່ວນກ່ຽວຂ້ອງ. ໃນພິທີ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ກ່າວວ່າ: ສຳລັບຈຸດປະສົງການຈັດພິທີສົ່ງອອກໝາກມ່ວງຄັ້ງປະຖົມມະເລີກຈາກ ສປປ ລາວ ໄປ ສປ ຈີນ ຄັ້ງນີ້ ຖືວ່າເປັນນິມິດໝາຍອັນສຳຄັນຂອງການຜະລິດເປັນສິນຄ້າສົ່ງອອກຕ່າງປະເທດຂອງລາວເຮົາລວມ ແລະ ເວົ້າສະເພາະແມ່ນການສົ່ງອອກໝາກມ່ວງເນາະ. ໝາກມ່ວງຖືວ່າເປັນພືດທີ່ມີທ່າແຮງຫຼາຍ. ຈຸດປະສົງການສົ່ງອອກຖືວ່າເປີດຕະຫຼາດ ສປ ຈີນ ຕະຫຼາດໃຫຍ່. ອັນທີສອງ ແລະ ຈຸດປະສົງທີສອງ ແລະ ຢັ້ງຢືນອີກເທື່ອໜຶ່ງວ່າເຕັກນິກວິຊາການຂອງ ສປປ ລາວ ກໍຖືວ່າທຽມທັນກັບປະເທດໃກ້ຄຽງແຫຼະ ດ້ວຍການກວດກາຢັ້ງຢືນສົ່ງອອກ ແລະ ແມ່ນເຕັກນິກຂອງຝ່າຍລາວເອງ. ແລະ ສຳລັບແຜນໃນຕໍ່ໜ້າ ພວກເຮົາຈະສືບຕໍ່ຊຸກຍູ້ເນາະ ການສົ່ງອອກໝາກມ່ວງນີ້ໃຫ້ຫຼາຍເທົ່າທີ່ຈະຫຼາຍໄດ້ ເພາະວ່າເນື້ອທີ່ການປູກໝາກມ່ວງຢູ່ຄຳມ່ວນ, ບໍລິຄຳໄຊ, ໄຊຍະບູລີ, ອຸດົມໄຊ, ບໍ່ແກ້ວ ແລະ ອື່ນໆນີ້ ຫຼາຍກວ່າ 2,000 ກວ່າເຮັກຕາແຫຼະ ຫຼືວ່າ 3,000 ກວ່າແຫຼະ. ຖືວ່າຕໍ່ໄປພວກເຮົາຈະໄດ້ສົ່ງອອກເປັນປົກກະຕິ ເພາະວ່າພາຍຫຼັງທີ່ພວກເຮົາໄດ້ເຊັນແຕ່ປີທ້າຍປີ 2023 ເຊັນຂໍ້ກຳນົດເງື່ອນໄຂສອງລະບາດ ແຕ່ໃຊ້ເວລາເກືອບປີກວ່າ ຈຶ່ງສາມາດຜ່ານເຕັກນິກດັ່ງກ່າວ. ຕໍ່ໄປຖືວ່າສາມາດສົ່ງອອກເປັນປົກກະຕິແລ້ວ. ສຳລັບໝາກມ່ວງສຸກ ແມ່ນລັດຖະບານສອງປະເທດ ລາວ ແລະ ຈີນ ໄດ້ລົງນາມຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ກ່ຽວກັບການສົ່ງອອກໝາກມ່ວງສົດຈາກ ສປປ ລາວ ໄປຍັງ ສປ ຈີນ ໃນປີ 2023 ຜ່ານມາ. ການລົງນາມຂໍ້ກຳນົດດັ່ງກ່າວ ເປັນນິມິດໝາຍອັນໜຶ່ງທີ່ມີຄວາມໝາຍສຳຄັນ ທີ່ເປັນໂອກາດ ແລະ ເປີດຊ່ອງທາງໃນການສ້າງມູນຄ່າຂອງການຄ້າຂອງສອງປະເທດ ແລະ ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໄລຍະຜ່ານມາ, ການຜະລິດໝາກມ່ວງຢູ່ ສປປ ລາວ ແມ່ນມີການຂະຫຍາຍຕົວພໍສົມຄວນ. ໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງປະມານ 2,248 ເຮັກຕາ, ຄາດຄະເນຜົນຜະລິດ 27,000 ໂຕນ, ໃນນັ້ນເປັນເນື້ອທີ່ປູກຂອງຜູ້ປະກອບການ 2,146 ເຮັກຕາ ແລະ ເນື້ອທີ່ຂອງປະຊາຊົນປະມານ 102 ເຮັກຕາ. ພື້ນທີ່ປູກໝາກມ່ວງສ່ວນຫຼາຍແມ່ນຢູ່ແຂວງບໍລິຄຳໄຊ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຄຳມ່ວນ, ໄຊຍະບູລີ ແລະ ນະຄອນຫຼວງວຽງຈັນ. ແຕ່ເຖິງຢ່າງໃດກໍຕາມ, ການລົງທຶນຜະລິດໝາກມ່ວງເປັນສິນຄ້າມີເປົ້າໝາຍສົ່ງອອກໄປ ສປ ຈີນ ໃນໄລຍະຜ່ານມາ ຍັງບໍ່ສາມາດສົ່ງອອກໄປ ສປ ຈີນ ໄດ້ຖືກຕ້ອງຕາມລະບຽບຫຼັກການ ຕາມຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ. ສຳລັບການສົ່ງອອກໝາກມ່ວງສົດຈາກ ສປປ ລາວ ໄປຍັງ ສປ ຈີນ ທີ່ລັດຖະບານສອງຝ່າຍ ລາວ-ຈີນ ໄດ້ລົງນາມຮ່ວມກັນນັ້ນ. ສະນັ້ນ, ຜົນຜະລິດໝາກມ່ວງໃນໄລຍະຜ່ານມາ ແມ່ນສົ່ງອອກໄປ ສສ ຫວຽດນາມ, ໄທ ແລະ ຈຳໜ່າຍພາຍໃນ, ເຊິ່ງເຮັດໃຫ້ລາຄາໝາກມ່ວງທີ່ຈຳໜ່າຍໄປນັ້ນຂ້ອນຂ້າງຕ່ຳ, ມີກຳໄລໜ້ອຍ, ມີຄວາມສ່ຽງສູງຕໍ່ການລົງທຶນ. ຕໍ່ສະພາບດັ່ງກ່າວ, ບັນດາຫົວໜ່ວຍທຸລະກິດທີ່ລົງທຶນປູກໝາກມ່ວງເປັນສິນຄ້າ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ສຳລັບການສົ່ງອອກໝາກມ່ວງສົດໄປ ສປ ຈີນ ທີ່ລັດຖະບານສອງປະເທດໄດ້ລົງນາມຮ່ວມກັນ ເຫັນວ່າມີພຽງແປດຫົວໜ່ວຍທຸລະກິດທີ່ສາມາດຈັດຕັ້ງປະຕິບັດໄດ້ຖືກຕ້ອງຕາມຂໍ້ກຳນົດເງື່ອນໄຂດັ່ງກ່າວ. ກົມປູກຝັງກໍໄດ້ແຈ້ງບັນຊີລາຍຊື່ຜູ້ປະກອບການດັ່ງກ່າວໃຫ້ອົງການບໍລິຫານພາສີແຫ່ງ ສປ ຈີນ ຊາບ ແລະ ໄດ້ປະກາດລົງເວັບໄຊ. ສະນັ້ນ, ການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ. ຄາດວ່າໃນປີ 2025 ນີ້, ບໍລິສັດຈະສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປຍັງ ສປ ຈີນ ປະມານ 15,000 ໂຕນ. ການສົ່ງອອກໝາກມ່ວງຄັ້ງນີ້ ຈັດຕັ້ງປະຕິບັດໂດຍກົມປູກຝັງ, ກະຊວງກະສິກຳ ແລະ ປ່າໄມ້, ຮ່ວມກັບຂະແໜງປູກຝັງແຂວງບໍລິຄຳໄຊ, ຄຳມ່ວນ, ບໍລິສັດເຮີນນານຊາງຈິງຢູ ເຕັກນິກກະສິກຳຈຳກັດ, ບໍລິສັດຄຳແສງພັດທະນາກະສິກຳຈຳກັດຜູ້ດຽວ, ໂດຍປະຕິບັດສອດຄ່ອງກັບເງື່ອນໄຂດ້ານສຸຂະອະນາໄມພືດຂອງ ສປ ຈີນ.